ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານນະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພອນນານາທຸກຄົນ. ເອົ້າ ທຸກຄົນກໍໜ້າຈະແປກຫູແປກຕານະທຸກຄົນ. ຂ້ອຍໄດ້ເດີນທາງມາສະຫວັນນະເຂດທຸກຄົນເອີຍ ມື້ນີ້ນະ. ເຊິ່ງໃນຕອນນີ້ກໍຮອດເຊໂນແລ້ວທຸກຄົນ. ຮອດເຊໂນແລ້ວ. ຂ້ອຍບໍ່ໄດ້ມາຄົນດຽວນະທຸກຄົນເອີຍ. ຂ້ອຍມາກັບຊຽນສົມໄຊ. ເດີນທາງມາໂດຍມໍເຕີໄຊ ຫຼືວ່າລົດຈັກນັ້ນເອງນະທຸກຄົນ. ຕອນນີ້ມາຮອດເຊໂນແລ້ວທຸກຄົນ, ເຮົາກໍໄດ້ນັ່ງພັກກ່ອນຈັກໜ້ອຍນະ. ສາເຫດທີ່ເຮົາໄດ້ລົງສະຫວັນນີ້ກໍເນື່ອງຈາກວ່າເຮົາລົງໄປສຳພາດວຽກທຸກຄົນ. ບໍ່ຮູ້ວ່າຊິເປັນຈັ່ງໃດນະ, ກໍຊິໄດ້ລົງໄປນອນໃນຄືນໜຶ່ງ ເພາະວ່າມື້ເຊົ້າລະຊິໄດ້ໄປສຳພາດນະ. ຊິໄດ້ໄປເຮັດວຽກຢູ່ໄທທຸກຄົນນະ, ຊິໄດ້ໄປເຮັດວຽກຢູ່ໄທ. ກະຢູ່ບ້ານແຫຼະ ບໍ່ຮູ້ຊິເປັນຈັ່ງໃດທຸກຄົນເອີຍ, ຄິດບໍ່ເຂົ້າບໍ່ອອກນະ. ຄືຊິບໍ່ໄດ້ລົງຄລິບໃຫ້ທຸກຄົນເບິ່ງເປັນປະຈຳຄືຕອນທີ່ຢູ່ບ້ານນະທຸກຄົນເອີຍ, ເພາະວ່າຖ້າໄປເຮັດວຽກນະ, ແຕ່ບໍ່ຮູ້ວ່າຊິໄປມື້ໃດເດ້. ອັນນີ້ເຮົາກະແຄ່ລົງໄປສຳພາດຊື່ໆທຸກຄົນ. ໄປທຸກຄົນ ຊິຖ່າຍບັນຍາກາດໃຫ້ທຸກຄົນໄດ້ຊົມບັນຍາກາດຂ້າງທາງໄປເລີຍນະທຸກຄົນເອີຍ. ໄປ. ເອົາທຸກຄົນ ຕອນນີ້ເຮົາກໍໄດ້ມາຮອດມາເຖິງ ຫຼືວ່າເຂົ້າໄປສຳພາດຮຽບຮ້ອຍແລ້ວທຸກຄົນເອີຍ. ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຕອນມາຮອດນະ. ເຂົ້າໄປສຳພາດແລ້ວໝົດແລ້ວ ເຮົາກໍມີແຕ່ໄປປິດເອກະສານ ຫຼືວ່າໄປປິດວີຊາ ຫຼືວ່າພາສປອດຂອງເຮົານັ້ນເອງນະທຸກຄົນ ຢູ່ຝັ່ງໄທນະ. ກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຊ້ຳມື້ກີ້ນີ້ນະ ຕອນຂຶ້ນໄປນະ ເຂົາບໍ່ໃຫ້ເອົາກ້ອງຂຶ້ນໄປນຳນະ. ທຸກຄົນ ໄປນັ້ນກ່ອນ ເອົາເດີນທາງໄປຫາບ່ອນຢູ່ບ່ອນເຊົາກັນນະ ຫາຢູ່ຫາກິນເຂົ້າກິນນ້ຳກ່ອນ. ຕອນນີ້ກໍຍັງທັນໄດ້ກິນເຂົ້າເນາະ ຊຽນສົມ. ຄົນປ່າເຂົ້າເມືອງຫັ້ນນະ ຄົນປ່າເຂົ້າເມືອງ. ໄປທຸກຄົນໄປ ຫາກິນເຂົ້າກິນນ້ຳກ່ອນ. ຕອນນີ້ເຮົາກໍໄດ້ມາຮອດທີ່ພັກກັນແລ້ວທຸກຄົນເອີຍ. ຊິເຊົາຢູ່ຄືນໜຶ່ງນະ ມາຮອດທີ່ພັກແລ້ວກໍຊິອອກໄປກິນເຂົ້າ. ເອົາເຄື່ອງເອົາຂອງຂຶ້ນໄປໄວ້ກ່ອນນະ. ທຸກຄົນ ຕອນນີ້ເຮົາກໍໄດ້ເຂົ້າມາຫ້ອງແລ້ວເດ້ 110 110 ສຸດໆເລີຍ. ເດ້ ຄ່ອນຂ້າງຈະມືດເລີຍທຸກຄົນເອີຍ. ຊິເປັນແນວໃດເບິ່ງນະ ຊິເຂົ້າໄປຫາຣີວິວລອງເບິ່ງນະ ເປັນແນວໃດ. ເອົາ ເປີດໄຟ ເປີດໄຟເຮີ້ຍ. ບ້ານນອກເຂົ້າເມືອງແທ້ວ່າ ຫາບ່ອນເປີດໄຟບໍ່ເຫັນ. ຫ້ອງກໍຈະປະມານນີ້ເດ້ ເບິ່ງ ສອງຕຽງ ສອງຕຽງ ຄົນລະຕຽງ ກັບສຽດກັບໃສ່ເພິ່ນ ຈັດໄປຄົນລະຕຽງນະເດີ. ສຳຄັນນີ້ຫ້ອງນ້ຳເດີ ສຳຄັນນີ້ ເປັນຈັ່ງໃດ ມີບ່ອນນ້ຳອຸ່ນໃຫ້ອາບຢູ່ບໍ່? ຍັງດີ ມີບ່ອນນ້ຳອຸ່ນໃຫ້ອາບ ໂອເຄ ໂອເຄ. ມີນ້ຳອຸ່ນໃຫ້ອາບຢູ່ ໂອເຄຢູ່. ກໍຈະປະມານນີ້ນະທຸກຄົນ ຫ້ອງກໍບໍ່ກວ້າງປານໃດນະ ກໍສົມກັບລາຄານະ 250,000 ກໍຕົກຢູ່ປະມານເທົ່າໃດເຮີ້ຍ? 400 ເນາະ 300 350 ປະມານນີ້ແຫຼະທຸກຄົນ 350 ນະ ກະປະມານນີ້ທຸກຄົນເອີຍ ເບິ່ງໂທລະທັດກໍໄດ້ຢູ່. ໂອເຄ ກະຊິຕັດພາບໄປຕອນກິນເຂົ້າເລີຍໄດ໋ທຸກຄົນ. ມາຮອດດ່ານແລ້ວໄດ໋ນີ້ ນີ້ດ່ານຂ້າມໄປໄທ ໄປມຸກດາຫານໄດ໋ທຸກຄົນເອີຍ. ຂ້ອຍກະກຳລັງແວ່ກິນເຂົ້ານະ ກິນເຂົ້າອີ່ມແລ້ວກະຊິໄດ້ອອກເດີນທາງໄປແລ້ວ ຊິຂ້າມໄປໄທ ເພື່ອວ່າໄປປິດນະ ໄປປິດວີຊາຂອງເຮົາ ແລ້ວກະໄດ້ຍ້ອນກັບມາອີກ. ເອົ້າ ເຂົ້າໄປຫາກິນເຂົ້າກັນ ເຊັ່ນສົມກໍເຂົ້າໄປແລ້ວ. ລືມກຸນແຈລົດເດ້. ໄປໃສເຮີ້ຍ? ສັ່ງເຂົ້າປຽກບໍ່ຕອນນັ້ນ? ນີ້ທຸກຄົນ ອາຫານຂອງເຮົາກໍມາຮຽບຮ້ອຍແລ້ວເດ້. ຜັດກະເພົານະ ຜັດກະເພົາເນື້ອໝູ ເສັ້ນສົມເພິ່ນ ກ໋ວຍຈັບ. ເອົາ ກິນເຂົ້າກ່ອນ ເຂົ້າອີ່ມແລ້ວກໍຊິໄດ້ເດີນທາງໄປເລີຍນະທຸກຄົນເອີຍ. ຄຳແລກ ຄຳແລກ. ແຊບໆ. ໂລ ໄປໄດ້ ໃສ ຢູ່ມຸກໄປໄດ້ ໄປໃສ ມານັ້ນຊື່. ເອົາ ທຸກຄົນ ເຮົາກໍຍັງບໍ່ໄດ້ໄປເທື່ອນະ. ຕອນນີ້ກໍໄດ້ນັ່ງຖ້າປະມານຊົ່ວໂມງໜຶ່ງແລ້ວເດ້ທຸກຄົນເອີຍ ລົດກໍຍັງບໍ່ມານະ. ເອົ້າ ເປັນຈັ່ງໃດກໍຊິຖ່າຍໃຫ້ເບິ່ງອີກເທື່ອໜຶ່ງນະ. ເອົາ ທຸກຄົນ ຕອນນີ້ລົດກໍມາຮອດແລ້ວເດ້ທຸກຄົນເອີຍ. ຂ້ອຍກໍຊິໄດ້ຂຶ້ນແລ້ວບັດນີ້ ກໍຄ່ອນຂ້າງຈະວຸ່ນໆໜ້ອຍໜຶ່ງນະ. ຕອນນີ້ເຮົາກໍໄດ້ຂຶ້ນມາຮອດລົດແລ້ວທຸກຄົນ ຂຶ້ນມາຮອດລົດແລ້ວເດ້. ກໍຊິໄດ້ອອກເດີນທາງເລີຍໄດ໋ທຸກຄົນເອີຍ. ນີ້ເປັນຝັ່ງໄທນະທຸກຄົນ ນີ້ເປັນມຸກດາຫານ. ດົນເດີທຸກຄົນເດີ ຊິເຂົ້າມາຈ້ຳບັດ ແລ້ວກະໃຫ້ມັນແລ້ວ ແລ້ວກະອອກໄປເລີຍນະ. ກະບໍ່ຮູ້ວ່າລົດເຈົ້າຊິອອກຕອນຈັກໂມງ ຈັກໂມງນະ ຂ້ອຍກະຊິໄດ້ນັ່ງຖ້າຄືເກົ່າຫັ້ນແຫຼະທຸກຄົນເອີຍ. ເອົາທຸກຄົນ ຕອນນີ້ເຮົາກະໄດ້ມາຮອດໜ້າດ່ານແລ້ວນະທຸກຄົນເອີຍ. ກະວ່າຊິຖ່າຍນັ້ນຖ່າຍນີ້ໃຫ້ທຸກຄົນເບິ່ງ ກະຄືຊິບໍ່ໄດ້ຖ່າຍນະ ເພາະວ່າເຂົາບໍ່ໃຫ້ຖ່າຍເດ້ ດ່ານກະທຸກຄົນ. ຕອນແລກອະ ຂ້ອຍວ່າຊິເສຍເງິນຫຼາຍກວ່ານີ້ນະ ເຂົາບອກວ່າວີຊາຕາຍແລ້ວນະ. ນີ້ ເຮົາກະມີແຕ່ຊິກັບໄປລາວອີກນະ ກັບໄປລາວແລ້ວໄປຍົກເລີກໂຕນີ້ທຸກຄົນເອີຍ. ໄປຍົກເລີກໂຕນີ້ແລ້ວກະຊິຜ່ານໄດ້ນະ. ເຮົາກະໄດ້ມາຮອດລາວແລ້ວໄດ໋ທຸກຄົນເອີຍ. ເຮົາກະຈ້ຳລຽບຮ້ອຍໝົດແລ້ວ ເອກະສານຂອງເຮົາກະແລ້ວໝົດແລ້ວນະ. ກະມີແຕ່ຊິໄດ້ເດີນທາງກັບຫ້ອງກ່ອນບາດນີ້ນະທຸກຄົນເອີຍ. ນີ້ເຮົາກະໄດ້ມາຮອດລົດແລ້ວນະ. ນີ້ ຊຽນສົມເພິ່ນກະມາຮັບນະ. ໄປຜູ້ດຽວ ໄປ ເລາະຫຼິ້ນ ໄປຕັ້ງແຕ່ 2 ໂມງ. ຕອນນີ້ຈັກໂມງເຮີ້ຍ? ຕອນນີ້ 4 ໂມງ. ເອົາທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເດ້ທຸກຄົນເອີຍ ກະຊິໄດ້ຝາກໄວ້ຊ່ຳນີ້ນະ. ຄລິບໜ້າຄລິບໃນພົບພໍ້ກັນໃໝ່ທຸກຄົນ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີທຸກຄົນ.